ອາມິໂກະນີ້ ລາວກໍມີເງິນຫຼາຍ ລາວເມືອລາວກໍຊ່ອຍຊຽງຂວາງບ້ານລາວພຸ້ນແຫຼະ ບ້ານໃດ. ຂ້ອຍເມືອຂ້ອຍກໍຊ່ອຍບ້ານຂ້ອຍກ່ອນ ກ່ອນຊິໄປຊ່ອຍບ້ານອື່ນ. ເງິນສ່ວນຕົວເດ້ນີ້ ບໍ່ໄດ້ແມ່ນເງິນລັດໃດ໋. ເຈົ້າຊິໄປຂໍຊ່ອຍເບິດປະເທດ ມັນເປັນໄປບໍ່ໄດ້. ເຈົ້າກໍເວົ້າໃຫ້ມັນໂລຈິກແດ່ແມ. ບາດນີ້ຄັນຜູ້ມີອຳນາດ ບາດນີ້ ມັນກໍຊ່ອຍເບິດປະເທດແລ້ວ ຜູ້ມີອຳນາດ ນະໂຍບາຍນັ້ນເດ້ຊ່ອຍ ເອົາງົບປະມານເດ້ມາຊ່ອຍ. ອັນນີ້ຂ້ອຍງົບປະມານຄອບຄົວຂ້ອຍ ລູກຂ້ອຍ ຫຼານຂ້ອຍ ໝູ່ຂ້ອຍ ສະມາຄົມຂ້ອຍ ຊ່ອຍກັນ. ຂ້ອຍຊິສ້າງຂຶ້ນມາສະມາຄົມບ້ານຂ້ອຍ ລາຍໄດ້ຂ້ອຍຊິເຮັດແບບໃດໃຫ້ເຂົາຫາລາຍໄດ້? ຂ້ອຍຊິຊ່ອຍເຂົາຫາລາຍໄດ້ໃດ໋. ຂ້ອຍຊິພາເຂົາລ້ຽງປາ ລ້ຽງກຸ້ງ ລ້ຽງນັ້ນລ້ຽງນີ້ ການກະເສດ ການກະເສດພໍພຽງສຳລັບບ້ານຂ້ອຍ ຂາຍສູ່ກັນກິນ ແບ່ງປັນກັນກິນ. ສະມາຄົມກຸ້ງ ສະມາຄົມປາ ສະມາຄົມໜໍ່ໄມ້ໃນບ້ານຂອງຂ້ອຍນະ ສຳລັບບ້ານພັກເພື່ອຂ້ອຍດອກຫວາ. ສະມາຄົມປານີ້ ຂ້ອຍກໍຊິໄປສ້າງກະຊັງປາຢູ່ໃນບຶງວົວບຶງແດງໃຫ້ເຂົາ ພາເຂົາລ້ຽງຢູ່ຫັ້ນໂລດເດີ. ບໍ່ຮູ້ຂີ້ໝາປາແດກອີ່ຫຍັງເຈົ້າ. ເຂົາເປັນນາຍົກ ເຂົາກໍຍັງບໍ່ຊ່ອຍ ກະເຊີນວ່າຂ້ອຍເປັນຄົນທຳມະດາ. ເຈົ້າລະຊິໃຫ້ເອົາຄົນໄປຖົມບ້ານຖົມເມືອງ. ຂ້ອຍນັ້ນ ແຕ່ຂ້ອຍຢູ່ເມືອງນອກນີ້ນະ ຊ່ອຍຄົນລາວຢູ່ໃນປະເທດມາຕະຫຼອດເດ້. ລຸງ ບັດແລ້ວເວົ້າປະຫວັດຂອງໄກສອນ ຄຳໄຕ ໜູຮັກ ເປັນພາສາ ທີ່ເປັນມາມີອຳນາດຢູ່ລາວ. ບາງຄົນລາວວ່າພວກນີ້ເປັນລາວແທ້. ເອົາ ເວົ້າດຽວນີ້ກໍໄດ້ເນາະ. ເວົ້າບັກໄກສອນກ່ອນເນາະ. ບັກສຸພັນນະວົງມັນເອົາເມຍແກວຕອນມັນມາຮຽນຢູ່ຝຣັ່ງເສດ. ແກວວາງແຜນຍົວະຜູ້ສາວແກວໃຫ້ບັກສຸພັນນະວົງ. ມັນບໍ່ເຄີຍພໍ້ຜູ້ຍິງ. ອີແກວນັ້ນກໍມານອນຢູ່ໃນຫ້ອງຊ້ຳດອກຕົວຂອງມັນຫັ້ນແຫຼະ. ນອນແຊ່ຢູ່ຫັ້ນແຫຼະ. ບັດຮຽນຈົບແລ້ວກໍໄປລົງຢູ່ຮາໂນ້ຍພຸ້ນ ໄປແຕ່ງງານຢູ່ຮາໂນ້ຍພຸ້ນແຫຼະ ເອົາເມຍແກວ. ສຸພັນນະວົງກໍບອກວ່າ ຖ້າເຈົ້າຢາກກຳບັງຫຽນເມືອງລາວນີ້ນະ ເຈົ້າເມືອນີ້ກໍໄດ້ເປັນແຕ່ເອັນຈິເນຍ ເຮັດຂົວເຮັດທາງຊື່ໆນີ້ແຫຼະ. ດັ່ງນັ້ນເຈົ້າເມືອເມືອງແກວໂລດ ແກວຈະເອົາທະຫານມອບໃຫ້ສອງກອງພົນ ເພື່ອຈະຍຶດປະເທດລາວ ໄລ່ປະເທດລາວ. ສຸພັນນະວົງກໍຫົວເຕີຫົວເຕີນ ຫົວດັງກ້ອງຟ້າ. ສຸພັນນະວົງ ເພິ່ນໄດ້ກອງທະຫານ 20,000 ຄົນ. ແລ້ວຝຣັ່ງເສດກໍສົ່ງທາງຫຼັງອີກ ຄອມມິວນິດຝຣັ່ງເສດ ເອົາເງິນໃຫ້ມະຫາສານ ເປັນງົບປະມານໄດ໋ ເປັນບັດເຈັດໄດ໋ ເປັນບິດເຈໄດ໋. ທ້າວສຸພັນນະວົງກໍມາຍຶດເອົາສອງແຂວງ ແລ້ວກໍຂໍອ້າຍວ່າ ໃຫ້ຂ້ອຍຢູ່ສອງແຂວງນີ້ ຂ້ອຍຈະບໍ່ໄປລົບກວນເຈົ້າ. ທ້າວສຸພັນນະວົງໄດ໋ ໄດ້ສອງແຂວງ ແຂວງໃດແດ່ລຸງ? ແຂວງຫົວພັນກັບຊຳເໜືອບໍ? ຊຽງຂວາງບໍ? ໄດ້ສອງແຂວງອັນນັ້ນແຫຼະ. ບອກໃຫ້ເຂົາເຈົ້າແດ່ເດີລຸງ ແຂວງໃດ? ລຸງໂພບອກແດ່ເດີ. ບາດນີ້ ທ້າວໄກສອນເປັນໃຜ? ທ້າວໄກສອນນັ້ນເປັນແກວ 100%. ຄວາມລາວບໍ່ຮູ້ຈັກດີຕອນມາ ມາຕອນອາຍຸ 5 ປີ. ພໍ່ບັກໄກສອນນີ້ຖືກຫງຽນວັນລວນ. ພໍ່ບັກໄກສອນນີ້ເປັນໂຊເຟີໃຫ້ຝຣັ່ງເສດ ມາເຮັດທາງເລກທີ 9 ນີ້ແຫຼະ. ຝຣັ່ງເສດຄວບຄຸມອິນໂດຈີນຄາວນັ້ນ. ມາບາດນີ້ແຫຼະ ເມືອງລາວໄດ້ເອກະລາດແລ້ວ ບໍ່ເມືອ. ພໍ່ບັກໄກສອນນີ້ໄດ້ມາເຫັນອີນາຍຍາແມ່ດົກ ອີນາຍແມ່ດົກກັນແມ່ຮ້າງແມ່ໝ້າຍ ຜົວລາວຕາຍ ຜົວລາວຕາຍ ອີນາຍແມ່ດົກນີ້ນະ ຜົວລາວເປັນຄົນໄທ ລາວກໍເປັນຄົນອີສານມຸກດາຫານ ພາກັນມາຢູ່ເມືອງລາວ ຜົວລາວຕາຍ ລາວໄດ້ລູກສາວຜູ້ໜຶ່ງຢູ່ເມືອງໄທນະ ອີນາຍແມ່ດົກນີ້ນະ ມາເອົາກັບບັກໄກສອນນີ້ ກໍເລີຍມີລູກສອງຄົນ ແຕ່ວ່າລູກຜູ້ນັ້ນບໍ່ມາຢູ່ນຳ ຢູ່ເມືອງໄທ ຢູ່ນຳພໍ່ລູກຜູ້ນັ້ນນະ ພໍ່ຕາຍແລ້ວກໍແລ້ວ. ອີນາຍແມ່ດົກນີ້ກໍເລີຍລ້ຽງບັກໄກສອນມາຕັ້ງແຕ່ອາຍຸ 5 ປີ ສົ່ງເຂົ້າໂຮງຮຽນ ໃຫ້ກິນໃຫ້ຢາກ ບົວລະບັດຂັດສີໃຫ້ມັນໄດ້ໃຫຍ່ໂຕ ໂຮງນັ້ນໄດ້ຮຽນ ມັນໄດ້ເຂົ້າໂຮງຮຽນພາສາລາວ. ກໍເລີຍພໍ້ກັບໜູຮັກກັບແກ້ວຢູ່ສະຫວັນນະເຂດນີ້ແຫຼະ ໜູຮັກກໍໄດ້. ໜູຮັກນີ້ມາແຕ່ໃສ? ມາແຕ່ບ້ານຫວ່ານພາລາກາ, ແກ້ວເມືອງໄທຄືກັນ. ສະໝານ ເວນຈະເກດກັບແກ້ວມາແຕ່ເມືອງໄທ. ຖາມຄົນໄທເດີ ແກ້ວຢູ່ໃສ? ເພາະວ່າແກ້ວພວກນີ້ໄປຕັ້ງແຕ່ໂຮຈິມິນຕ້ານຝຣັ່ງເສດ, ປະເທດໄທກໍຕ້ານຝຣັ່ງເສດຄາວນັ້ນ, ກໍເລີຍເອົາພວກໂຮຈິມິນນີ້ໄປຢູ່. ແຕ່ໂຮຈິມິນພວກນີ້ໄປແລ້ວ ເຄື່ອນໄຫວຊິເປັນຄອມມິວນິດ, ມັນເປັນອັນຕະລາຍຕໍ່ປະເທດໄທ. ໂຮຈິມິນໄປປຸກລະດົມໄຄແສງ, ໄປປຸກລະດົມພວກຢູ່ໃນອຳເພີປ່າປາກ, ພວກປຸກລະດົມຢູ່ໃນນະຄອນພະນົມໃຫ້ເປັນຄອມມິວນິດ ໃນນະຄອນພະນົມ. ໂຮຈິມິນໄປຕັ້ງບ້ານຕັ້ງຊ່ອງຢູ່ບ້ານໜອງຈອກ ຈັງຫວັດນະຄອນພະນົມ, ຂຶ້ນໄປໜ້ອຍໜຶ່ງຈາກນະຄອນພະນົມ. ລຸງກໍໄປເຫັນຮອດເຮືອນຮອດຊານ ຮອດບ້ານຮອດຊ່ອງ. ດຽວນີ້ກໍຕັ້ງເປັນສະຖານທູດ ເປັນຫໍພິພິທະພັນ ທຸງກາເດືອນກາດາວແກງປິວສະບັດຢູ່ຫັ້ນ. ໄປເບິ່ງເອົາເດີ ໄປຖ່າຍມາເດີ. ບັກແກ້ວໄກສອນນີ້ກະຮຽນຈົບຢູ່ລາວ ເລີຍໄປເສັງເອົາບັກຢູ່ຝຣັ່ງ. ບັກໄກສອນມີຄວາມຮູ້ໜ້ອຍໜຶ່ງເດີ ໄດ້ບັກເດີ. ໄປເສັງເອົາບັກຢູ່ຫວຽດນາມກໍເລີຍໄດ້ ເພາະມັນເກັ່ງພາສາແກ້ວເດ້ ມັນກໍເລີຍໄດ້ບັກ ຈົບບັກໄດ້ ບັກໄກສອນນີ້ໄດ້ ຈົບດິບໂລມແລ້ວໄປເສັງ ອັນນະ ມັນໄປເສັງເອົາບັກນະ ບັກໄກສອນ. ໃນເມື່ອບັກໄກສອນນີ້ມັນເປັນແກ້ວ ສຸພັນນະວົງກໍເຫັນວ່າມັນເປັນໂຕສຳຄັນ ເປັນແກ້ວຢູ່ເມືອງລາວ ເລີຍເອົາມາຢູ່ໃນພັກພວກ. ແຕ່ໂຮຈິມິນນີ້ແບ່ງສອງອັນ ຕັ້ງເປັນລາວ ແນວລາວຮັກຊາດ ຫຼື ພັກລາວອິດສະຫຼະທີ່ໂຕນເຂົ້າໄປນັ້ນ ແກ້ວອຸບົນແມ່ນບໍ່? ເພັດຊະລາດມັນແຕກໄປຕອນນັ້ນພຸ້ນ ແຕກໄປກ່ອນນັ້ນອີກ ແຕກໄປຕອນວ່າບໍ່ພໍໃຈເລື່ອງຝຣັ່ງເສດໄປແຕ່ງຕັ້ງພະເຈົ້າຊີວິດນີ້ນະ ບໍ່ແຕ່ງຕັ້ງເພັດຊະລາດເປັນເຈົ້າຊີວິດນີ້ ເພັດຊະລາດບໍ່ພໍໃຈ ເພັດຊະລາດຕໍ່ຕ້ານຝຣັ່ງເສດ ເລີຍໂຕນໄປຢູ່ເມືອງໄທຄືກັນ. ຕອນນັ້ນປະເທດໄທນີ້ກໍສົ່ງເສີມການເມືອງທີ່ຕໍ່ຕ້ານຝຣັ່ງເສດ ຢຽບເຮືອສອງແຄມຄືກັນໃນເວລານັ້ນເດ້. ດັ່ງນັ້ນໄທລ້ຽງຄົນທີ່ຕໍ່ຕ້ານຝຣັ່ງເສດ ຕໍ່ຕ້ານພວກກະບົດລາວວ່າຊັ້ນໄປ ໄປຕັ້ງພັກການເມືອງຢູ່ໃນຫົວລຳໂພງ ຕັ້ງວ່າພັກລາວອິດສະຫຼະນະ ແລະ ສ້າງທຸງຂຶ້ນມານີ້ ທຸງພັກລາວອິດສະຫຼະ ແມ່ນກາເດືອນນີ້ແຫຼ້ວ. ຢູ່ໃນນັ້ນແມ່ນໃຜສ້າງ? ເພັດຊະລາດເປັນຄົນສ້າງທຸງນີ້ຂຶ້ນມາ ກັບພວກພະຍາຄຳມ້າວ ພວກພູມີ ວົງວິຈິດ ບໍ່ແມ່ນພູມີ ວົງວິຈິດ ພູມີ ໜໍ່ສະຫວັນ ຢູ່ໃນລາວອິດສະຫຼະຄາວນັ້ນ ແລະ ກໍຫຼາຍຄົນໄປເປັນລາວອິດສະຫຼະ. ຫຼັງຈາກນັ້ນແລ້ວ ຮູ້ຈັກວ່າແກ້ວແຊກຊ້ອນແລ້ວ ພວກນີ້ຈັ່ງແຕກຄືນມາ ມາສະຫວາມິພັກ. ພູມີກໍແຕກເຂົ້າມາ ຫຼາຍຄົນເຂົ້າມາສະຫວາມິພັກ. ນີ້ ໄກສອນນີ້ລີ້ຢູ່ເບື້ອງຫຼັງ ບໍ່ມີບົດບາດປານໃດ ແຕ່ໂຮຈິມິນແຕ່ງຕັ້ງລັບໆ ເປັນໜ່ວຍພິເສດ. ເມື່ອໃດສຸພັນນະວົງພຽງພ້ຳກໍຢຽບເລີຍ. ນີ້ແຫຼະ ເພັດຊະລາດເປັນໂຕການເດີ. ແຕ່ວ່າພະເຈົ້າຊີວິດ ເພິ່ນຂ້າງູບໍ່ຕັດຫົວ. ພະເຈົ້າຊີວິດມີຄວາມເມດຕາ ເຊີນເພັດຊະລາດກັບຄືນມາ ຫຼັງຈາກລວມລາວແລ້ວ ເພື່ອໃຫ້ມັນສະຫງົບ ແລກເອົາກັບຄວາມສະຫງົບ ກໍຄືດັ່ງເພິ່ນທີ່ເວົ້ານີ້ແຫຼະ ຄືຂ້ອຍເປີດຄລິບໃຫ້ພວກເຈົ້າຟັງນີ້ແຫຼະ. ແມ່ນຄວາມເວົ້າພະເຈົ້າມະຫາຊີວິດແຫຼະຫັ້ນນະ. ແລ້ວເປັນຫຍັງເຈົ້າຊີວິດຈັ່ງເຊີນເພັດຊະລາດກັບມາ? ເຊີນກັບມາ ເພັດຊະລາດກໍກາບຕີນພະເຈົ້າຊີວິດ ຂ້ານ້ອຍຂໍອະໂຫສິກຳ ຂໍໂທດຂໍໂພຍເດີ ຂໍຢ່າໃຫ້ເປັນບາບເປັນກຳ ຄວາມຄິດໂຄດທໍລະຍົດກໍແມ່ນຂ້າພະເຈົ້າເອງ. ເພັດຊະລາດຮັບເດ້ ຂ້າພະເຈົ້າເອງຄິດບໍ່ຊື່ ຟັງຄວາມຝຣັ່ງ ຂ້າພະເຈົ້າກໍເລີຍຕ້ານທ່ານ ຟັງຄວາມຍີ່ປຸ່ນ ໄດ໋. ເພັດຊະລາດຕາຍໄປແລ້ວ ກໍເຫຼືອແຕ່ສຸພັນນະວົງກັບສຸວັນນະພູມມາ ສອງຄົນນີ້ກໍຍັງສືບຕໍ່ນະໂຍບາຍອັນເດີມ ໃນຕີອອກ ນອກຕີເຂົ້າ. ສອງອ້າຍນ້ອງນີ້ທຳນະໂຍບາຍໃນຕີອອກ ນອກຕີເຂົ້າ, ສ້າງຄວາມແຕກແຍກມາຕະຫຼອດ ໂດຍໃຊ້ກອງແລເປັນເຄື່ອງມືທາງການເມືອງ, ກອງແລເປັນເຄື່ອງມືທາງການທະຫານ, ແບ່ງແຍກກອງທັບໃຫ້ອ່ອນແອ, ໃຫ້ໄປສະຫວາມິພັກກັບແກວ. ໄກສອນໄດ້ຈັງຫວະ. ຫຼັງຈາກໄກສອນໄດ້ ກອງແລໂດດອອກໄປ, ໄກສອນກໍຫຼິ້ນບົດບາດເປັນຄົນສຳຄັນທັນທີ, ຍົກຍໍປໍປັ້ນກອງແລວ່າ ທ່ານປະທານ, ທ່ານປະທານເດ້, ທ່ານປະທານຊິໄດ້ເປັນໃຫຍ່ນັ້ນນີ້. ກອງແລກໍຕື່ນ ອັນເຕ້ຍຕື່ນຕົດເດ້. ອັນນີ້ການເມືອງກອງແລເດີ, ຜູ້ໃດເປັນລູກນ້ອງກອງແລຟັງຢູ່. ທ່ານອາລີຂຽນຈົດໝາຍມາຫາຂ້າພະເຈົ້ານີ້ ຂ້າພະເຈົ້າບໍ່ໄດ້ຕອບເດີ ທ່ານອາລີເດີ. ຂຽນມາຈາກເມືອງຝຣັ່ງ, ເປັນລູກນ້ອງກອງແລມາກ່ອນ. ໜຶ່ງໜ້າ, ສອງໜ້າ, ສາມໜ້າ, ສີ່ໜ້າ, ຫ້າໜ້າ, ຈົດໝາຍຂອງທ່ານອາລີຂຽນມາ. ເພິ່ນເປັນລຸ້ນອ້າຍຂ້າພະເຈົ້າ 2 ປີ 3 ປີນັ້ນແຫຼະ ທ່ານອາລີ. ຂ້າພະເຈົ້າໄດ້ຮັບແລ້ວເດີ ຈົດໝາຍເດີ, ແຕ່ຂ້າພະເຈົ້າຈະບໍ່ໄດ້ຕອບ. ຖ້າທ່ານຢາກຕອບ ກໍໝາຍຄວາມວ່າຕິດຕໍ່ທາງເຟສບຸກຫາຂ້າພະເຈົ້າເດີ, ສຸນທະລາ ມັນຕີວົງ ຫຼືວ່າສົມຫວັງ, ຂ້າພະເຈົ້າຈະຕອບທ່ານທາງຫຼັງບ້ານ. ດັ່ງນັ້ນເລື່ອງນີ້ພີ່ນ້ອງ, ໃນເມື່ອວ່າໂຮຈິມິນໄດ້ເຫັນຊ່ອງວ່າງຂອງເຈົ້າຊີວິດ, ຄວາມຂັດແຍ່ງຂອງເຈົ້າຊີວິດກັບສຸວັນນະພູມາ ສຸພັນນະວົງນີ້ ບໍ່ແມ່ນມື້ນີ້ມື້ວານ, ເປັນມາຕັ້ງແຕ່ປີ 1940 ປາຍພຸ້ນ. ເພາະພວກນີ້ຢາກເປັນໃຫຍ່. ເຈົ້າວັງໜ້ານີ້ນະ, ພວກວັງໜ້ານີ້ຢາກເປັນເຈົ້າຊີວິດ, ແຕ່ຝຣັ່ງບໍ່ເລືອກ, ເຂົາເລີຍເສຍໃຈ, ເລີຍໄປຫາແກວ, ເພາະວ່າໄປເອົາເມຍແກວ, ໄປຟັງຄວາມແກວ, ພວກທໍລະຍົດ, ພວກທໍລະລາດພວກນີ້ນະ. ເຈົ້າຊີວິດພັດຊື່ໂພດ, ຊື່ຈົນວ່າຍອມຈຳນົນແລ້ວວ່າເຂົາຊິບໍ່ຂ້າ, ບໍ່ຍອມໜີ, ບໍ່ຍອມຕັ້ງກອງທະຫານ. ອາເມລິກາກ່ອນຈະອອກຈາກລາວ, ອາເມລິກາບອກໃຫ້ເຈົ້າຕັ້ງທະຫານຢູ່ໄຊຍະບູລີ ແລະ ຕັ້ງທະຫານຢູ່ຈຳປາສັກ. ຖ້າເລື່ອງສັນຕິພາບນີ້ມັນບໍ່ເປັນໄປຕາມກຳນົດ, ໃຫ້ເຈົ້າເອົາທະຫານນີ້ປະຕິວັດຂຶ້ນເລີຍ. ພວກຄິດຊິງເກີບອກ. ແຕ່ສຸວັນນະພູມານີ້ ມັນບໍ່ເປັນໄປຕາມນັ້ນດອກ. ສັນຕິພາບນີ້ ເຮົາເນຍເປັນ father of peace ແລ້ວ, ເຮົາເປັນສັນຕິພາບແລ້ວ, ບໍ່ມີດອກເລື່ອງນັ້ນນະ, ມັນບໍ່ເກີດດອກ. ລາວນີ້ໄດ້ສັນຕິພາບແລ້ວ. ເຈົ້າຊີວິດກະເຊື່ອ, ພາກັນກິນນ້ຳສາບານ, ພວກສຸວັນນະພູມາ ສຸພັນນະວົງ, ພວກໄກສອນ ກິນນ້ຳສາບານຢູ່ວັດອົງຕື້. ສັນຍາສັນຕິພາບມີອະນຸສັນຍາ ແລະ ສັນຍາ 1973. ຖ້າຜູ້ໃດຂີ້ຄົດທະຍົດໃຫ້ຕາຍເບິດ, ດັບໂຄດດັບເຊື້ອເບິດເຈັດຊົ່ວໂຄດ, ສາບແຊ່ງດ່າລົງໄປໃນນ້ຳສາບານນັ້ນກິນກັນທັງສອງຝ່າຍ. ຕາຍຍ້ອນຄວາມຢາກໄດ້ສັນຕິພາບ, ຕາຍຍ້ອນຢາກໄດ້ຄວາມຖືກຕ້ອງປອງດອງ. ຄວາມຖືກຕ້ອງປອງດອງບໍ່ຍອມສູ້. ດັ່ງທຸກວັນນີ້ຄົນກໍຍັງຢາກຖືກຕ້ອງປອງດອງຢູ່. ຍາມໃດກໍຍັງຖືກຕ້ອງປອງດອງ. ແມ້ແຕ່ລາຊະວົງນີ້ກໍເວົ້າແຕ່ເລື່ອງຖືກຕ້ອງປອງດອງ. ເລື່ອງແມ່ນຫຍັງ? Reconciliation. ນະໂຍບາຍເລື່ອງ reconciliation ນີ້ນະ, ເຂົາເວົ້າວ່າ réconciliation ນະ, ພາສາຝຣັ່ງເສດນັ້ນ, ຢາກຖືກຕ້ອງປອງດອງນັ້ນ, ຕາຍຍ້ອນຄວາມຢາກຖືກຕ້ອງປອງດອງ. ຂ້າງູບໍ່ຕັດຫົວ, ເພັດທະລາດບໍ່ຖືກຕັດຫົວ. ຄັນຕັດຫົວເພັດທະລາດແລ້ວຄາວນັ້ນເບິດ, ຕັດຫົວສຸວັນນະພູມາ ສຸພັນນະວົງແລ້ວ ແລ້ວເບິດ. ນີ້ແຫຼະ ກະຄົນເຕ້ຍເວົ້າຮ້ອງກໍຍັງວ່າ ພວກເປັນລູກນ້ອງກອງແລດຽວນີ້ງຽບປານຫອຍໄຂ່ພຸ້ນຕົວະ. ສູ້ກັບລຸງໄດ້ບໍ່ ພວກເປັນລູກນ້ອງກອງແລນະ? ຄວາມລັບມັນຢູ່ໃນຫັ້ນ, ພໍ່ລຸງຢູ່ໃນກອງແລ, ລາວເປີດເຜີຍຄວາມລັບໃຫ້ລຸງຟັງໝົດ. ນີ້ ເປັນຄົນບໍ່ດີ ສຸພັນນະວົງກໍໄດ້. ລູກຫຼານມັນໄດ້ມາເປັນທູດຢູ່ຝຣັ່ງເສດກໍແມ່ນເຂົາໃຊ້ຊື່ໆເດ້, ໃຊ້ໃຫ້ມາຕົວະເຈົ້າຢູ່ໃນຝຣັ່ງເສດເດ້, ໃຊ້ໃຫ້ມາຕົວະເຈົ້ານາຍຢູ່ຝຣັ່ງເສດໃຫ້ອຽງໄປໄດ໋. ເຂົາຮ້ອງວ່ານົກຕໍ່ຊື່ໆໄດ໋. ເຂົາໃຊ້ລູກສຸພັນນະວົງນີ້ມັນເປັນນົກຕໍ່. ລຸງກໍໄດ້ເວົ້າຄວາມລັບອອກມາແລ້ວເດ້. ຢ່າປາຝາກໝາ ຝາກຄວາມໝາ. ໃຫ້ກັບບ້ານກັບເມືອງ ຢ່າໄປທຳການຕໍ່ສູ້.